ະບາຍດີເນາະ FC ທຸກຄົນ. ມື້ນີ້ເຮົາຢູ່ສະໜາມຫຼວງ ອະນຸສາວະລີທ່ານໄກສອນ. ມື້ນີ້ເປັນມື້ທຸກໆໂຮງຮຽນເນາະ ເພິ່ນຮັບແພຟ້າ ແພແດງຫັ້ນແຫຼະທຸກຄົນ. ຕັ້ງແຕ່ປະຖົມຈົນຮອດຊັ້ນ ມ.ປາຍເນາະ. ດຽວຖ້າເບິ່ງບັນຍາກາດນຳກັນເດີທຸກຄົນ. ເສື້ອສີຟ້ານີ້ກໍເປັນເສື້ອຊາວໜຸ່ມ ຊາວໜຸ່ມນັກຮຽນເນາະ ເສື້ອຊາວໜຸ່ມ. ຕອນນີ້ກໍປະມານ 6 ໂມງເຊົ້າເນາະ ເພິ່ນກຳລັງກະກຽມຈັດເປັນແຖວ. ເພິ່ນກໍຊິປະກາດແຕ່ລະໂຮງຮຽນເນາະ. ນີ້ແມ່ນລູກສາວເນາະ. ເອົາເລີຍ. ຮັລໂຫຼ. ອ້າວ ເພິ່ນກຳລັງຊິເປີດງານເນາະ. ກິດຈະກຳ ສິລະປະຢູ່ສອງລາຍການ ໄວ້ ໄດ້ ໂອ້ຍ ງານຮັບສະມາຊິກໜຸ່ມເຍົາວະຊົນອະນຸຊົນ. ເຊິ່ງລາຍການຈະມີຢູ່ສອງລາຍການດັ່ງນີ້. ຍິງຊາຍ ຈາກເຍົາວະຊົນໂຮງຮຽນລາວຫວຽດເນາະ ມາໃນບົດເພງມົກຮັກສາມຊັງ ແລະ ລາຍການແມ່ນບົດຟ້ອນລວມໝູ່ຍິງຊາຍຈາກຊາວໜຸ່ມໂຮງຮຽນ ໂຮງຮຽນມັດທະຍົມສຸນັນທາເນາະ. ຕໍ່ໄປຂໍເຊີນຮັບຊົມເລີຍ. ປົກປັກຮັກສາວັດຖຸສ່ວນລວມ, ການເຄື່ອນໄຫວທີ່ການຈັດຕັ້ງມອບໝາຍ ສະນັ້ນ ພວກທ່ານຈຶ່ງຂໍສະເໜີຄຳຮ້ອງຕໍ່ຄະນະຮັບຜິດຊອບ ເພື່ອຂໍສະໜັບສະໜູນ ເພື່ອພິຈາລະນາ ແລະ ຄົ້ນຄວ້າຕາມຄຳສະເໜີຂອງຂ້າພະເຈົ້າດ້ວຍ. ຮຽນມາດ້ວຍຄວາມ ກິລາແຂວງ ແລະ ໜັງສືສະເໜີຂອງຄະນະຊາວໜຸ່ມນະຄອນໄກສອນພົມວິຫານ, ຄະນະບໍລິຫານຊາວໜຸ່ມແຂວງສະຫວັນນະເຂດ. ຕົກລົງ ມາດຕາ 1 ຕົກລົງໃຫ້ຮາກຖານຊາວໜຸ່ມພະແນກສຶກສາທິການ ແລະ ກິລາແຂວງ ໂຮງຮຽນທີ່ຂຶ້ນກັບຄະນະບໍລິຫານງານຊາວໜຸ່ມແຂວງ ແລະ ໂຮງຮຽນທີ່ຂຶ້ນ 11 ສະຫາຍ ແລະ ມະຫາຊົນ ເຂົ້າເປັນສະມາຊິກເຍົາວະຊົນ 922 ນ້ອງ, ຍິງ 452 ນ້ອງ ແລະ ອະນຸຊົນ 924 ນ້ອງ, ຍິງ 514 ນ້ອງ. 14 ປະຖົມສະໜາມໄຊ, 15 ປະຖົມພູລາວັນ, 16 ປະຖົມນາຊືນ, 17 ປະຖົມໂນນຫີນແຫ່, 18 ປະຖົມໜອງເດີ່ນ, 19 ປະຖົມໂພນສະຫວ່າງເໜືອ, 20 ມ.ຕົ້ນ ຫົວເມືອງເໜືອ. ອີ່ຫຍັງ ຕິດຕາມ ນີ້ ເລັກໆ ດູນີ້ ເປີດສະໝັກ ເປີດຈອງຈຳນວນຈຳກັດ ແຈກກ່ອງໂປຣໄຟ ໂຄດແວວ. ບໍ່ນາງ ສະບາຍດີທ່ານເຈົ້າແຂວງເດີ ສະບາຍດີ. ສາວ ສາວ ເອົາຂຶ້ນເທິງ ຂຽນຊື່ເປັນແລ້ວບໍ່? ຂຽນຊື່ເປັນ ເດີ ງານກໍໃກ້ຊິແລ້ວແລ້ວທຸກຄົນ. ທ່ານເຈົ້າແຂວງເພິ່ນເດີນທັກທາຍນັກຮຽນ ແລ້ວກະໜ້າຈະປິດພິທີເນາະ. ໄດ້ລູກ ໄດ້ແລ້ວແພຜ້ານະ. ປາດໂທ້ ງາມ. ໃຫ້ນັກຮຽນໄປຖ່າຍຮູບກັບທ່ານເຈົ້າແຂວງ ແລ້ວກະຖືວ່າຈົບງານທຸກຄົນ. ຖ້າເດີຊິອອກໄປຕິດຕັ້ງເຄື່ອງຢູ່ປະສາດ ສຽງໄທຖອດເລີຍ. ອີຫຍັງອັນນີ້ ອີຫຍັງ? ຫຼາຍກະຢ່າມັນ ນັ່ງເອົາ ເຫັນແຕ່ຫົວກະຢ່າມັນ. ຖອຍອອກມາເດີ ຖອຍອອກມາເດີ ທາງໜ້າເຈົ້າ ພວກແມ່ຜູ້ປົກຄອງ ຖອຍອອກມາກ່ອນ. ເອົາ ໜຶ່ງ ສອງ ສາມ ເຢ້ ຕົບມື ຕົບມື.